ມຶງອີກ. ໂອ້ ແລ້ວຮູ້ຕອນນັ້ນ ອີ່ພໍ່ອີ່ແມ່ເຂົາຮູ້ວ່າລາວຕາຍ ລຸງບຸນອີກ ອັນນີ້ຈະຮູ້ກູຕາຍຫຼືບໍ່ຕາຍ ເຂົາກໍວ່າມຶງຕາຍແລ້ວ ເຂົາກໍແຈກເລີຍເວີຍ ຢ້ານມຶງຫິວ ຢູ່ນະລົກ ຂໍກິນໄວ້ເຂົາກໍບໍ່ໃຫ້ ກູແຈກຊະ ອີ່ມໆ ວ່າ. ແດດໄວແທ້ເດ້ເນາະ ພີ່ນ້ອງເອີຍ ແຕ່ລະມື້ ເມື່ອໃດຄ່ອຍຍ້ອຍ. ເອົາ ພີ່ນ້ອງເອີຍ ມື້ນີ້ກະໄດ້ເຂົ້າມາຫາທາງປະຕູປືນແກັບກ່ອນເນາະ ເປັນຈັ່ງໃດເດ້ ນ້ອງຊາຍມາຮອດມາເຖິງມື້ວານນີ້ ພີ່ນ້ອງເອີຍເນາະ. ບ່າວບຸນກໍບໍ່ໄດ້ອອກໄປຮັບ ພໍດີທາງປະຕູເພິ່ນອອກໄປຮັບເອງເນາະ ໃຫ້ທາງລຸງເພິ່ນໄປຮັບ ພີ່ນ້ອງເອີຍເນາະ. ມາກະເຫັນນັ່ງນຳກັນສອງຄົນຊອຍລອຍຢູ່ ພີ່ນ້ອງເອີຍເນາະ ນັ່ງຢູ່ອູ່ຫັ້ນແຫຼະເນາະ. ບໍ່ໄດ້ເຫັນກັນຕັ້ງວ່າ 40-50 ປີ ຕັ້ງແຕ່ຍັງນ້ອຍໆ ຊ່ຳນີ້ ຜູ້ວ່າ ປາດໂທ້ ມາພໍ້ກັນຕອນເຖົ້າເນາະ ເປັນຈັ່ງໃດເດ້ ພີ່ນ້ອງເອີຍເນາະ. ໄປຖາມຄວາມຮູ້ສຶກລາວກ່ອນ ພີ່ນ້ອງ ໄດ້ມາພໍ້ອ້າຍເນາະ. ແຕ່ວ່າທາງປະຕູນີ້ໄດ້ຖາມແລ້ວເນາະ ເພາະວ່າທາງປະຕູນີ້ລາວບໍ່ມີຄວາມຮູ້ສຶກປານໃດ ເພາະວ່າມັນຫ່າງເຫີນ ເຄີຍຢູ່ຜູ້ດຽວແລ້ວວ່າເນາະ. ໂອ້ຍ ເຈັບຄໍ ພີ່ນ້ອງເອີຍ ເລີ່ມເຈັບຄໍແລ້ວນີ້. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນຢູ່ທົ່ງໄຮ່ຕໍ່ດຳນີ້ນະ ພີ່ນ້ອງເອີຍເນາະ. ເພິ່ນຈູດດຳລຸກກະດື ໜໍ່ໄມ້ກໍເລີ່ມອອກຫຼາຍແລ້ວ ພີ່ນ້ອງເອີຍ ຊ່ວງນີ້ເນາະ. ວ່າມື້ນີ້ວ່າຄັນມັນມີຊິຊື້ມາຕົ້ມຢູ່ ພີ່ນ້ອງເອີຍ ມີແຕ່ໜໍ່ໃຫຍ່ໆ ຊ່ຳນີ້ເດ ດຽວນີ້ນະເນາະ ອອກຫຼາຍແລ້ວ ພີ່ນ້ອງເອີຍ. ໄປຊະ ພີ່ນ້ອງ ຈັ່ງໃດກະໄປຫາທັງສອງອ້າຍນ້ອງກ່ອນ ເປັນຈັ່ງໃດ ກິນຕົ້ມເປັດຕົ້ມໄກ່ສະຫຼອງກັນນະບໍ່ມື້ຄືນນີ້ເນາະ. ໄປ ແດດຊ້ຳ ພີ່ນ້ອງເອີຍ. ເຮືອນີ້ຢາດປັບປັບ ພີ່ນ້ອງເອີຍ ໄປ ໂອ້ ເນາະ ຮ້ອນຊ້ຳ. ນັ່ງຫຼິ້ນເຄຍໂທລະສັບຢູ່ເນາະ. ມີຄົນຈະຂໍເປັນເພື່ອນ. ຮະ? ມີຄົນຂໍເປັນເພື່ອນບໍ່? ເອີ ພຸ້ນຢູ່ວຽງຢູ່ຫຍັງພຸ້ນ ຂ້ອຍດັງເລີຍເດ້ ດຽວນີ້ ດັງເລີຍບໍ່? ເອົາ ດັງແລ້ວ. ໂອ້ ສະບາຍດີເດີຕູ້ເດີເນາະ. ໂດຍ ສະບາຍດີທັງພໍ່ເພິ່ນນຳ. ໂດຍ ໂດຍ ນ້ອງຊາຍຫຼານນີ້ ມັນມາແຕ່ສາລະວັນພຸ້ນແຫຼະນີ້. ໂດຍ ຫາກໍມານີ້ ມາມື້ວານນີ້ ມື້ອື່ນນີ້ກໍພາກັນກັບອີກ ເມືອ ກັບມື້ອື່ນບໍ່? ເອີ ໂອ້ ກັບມື້ອື່ນເລີຍບໍ່? ເມືອນຳມັນ. ອໍ ເມືອເບິ່ງບ້ານເບິ່ງເມືອງ ເຂົາຈະເຫັນໜ້າກູນີ້ ເຂົາວ່າກູຕາຍແລ້ວ 50 ໂດຍ ປາຍປີເຂົາບໍ່ເຫັນ. ມີຄົນຢາກເຫັນໜ້າລາວຫຼາຍຢູ່ບໍ່ພໍ່? ອ້າວ ແຖວບ້ານ ບໍ່ອຶດຕິ ໝູ່ຄູ່ແຖວບ້ານໃກ້ ຄູ່ຄົນນັ້ນແຫຼະ ເອີ ເຂົາບໍ່ເຫັນ. ກູຊິເມືອເບິ່ງ ເມືອຂໍເງິນເຂົາຜູ້ລະ 40-50 ແນ່ ບໍ່ເປັນອີບັກຕາຍສາກນີ້ກໍ ມັນບໍ່ເຫັນ ເຮັດຈັ່ງໃດຊິເປັນຈັ່ງໃດ. ເອີ ມັນບໍ່ເຫັນ ໂດຍ ຊິຮັບຈະໄດ້ເປັນ. ເອີ ຄົນອັນນີ້ຢູ່ວຽງຈັນ ມື້ໂທມາຢາກຮັບເປັນເພື່ອນເຟສຂ້ອຍ ນ້ອຍ ນ້ອຍພາສາອັງກິດເຂົາບອກ ດຽວນີ້ເຂົາອັນນັ້ນແລ້ວເຂົາບອກ ບໍ່? ນັ້ນມັນອັນຂຽນໄດ້ແລ້ວ ຂຽນໄດ້ແລ້ວ ຂຶ້ນແລ້ວ ເຂົາເຈົ້າຂໍຮັບເປັນເພື່ອນແດ່ ມາຄົ້ນເບິ່ງ ຂ້ອຍບໍ່ເຫັນ. ບໍ່ແມ່ນບໍ່ ເຈົ້າມາວານ? ຮະ? ເຈົ້າບໍ່ມາວານກໍໄດ້. ບໍ່ ວານນີ້ເຮົາບໍ່ໄດ້ມາ ເຮົາມາເຮືອກ່ອນ. ສອງຄົນມາວານ ອັນໝູ່ ບໍ່? ໂດຍ ງານເຂົາແຫຼະ. ດັງເນາະ ພໍ່ໃຫຍ່ນ້ອຍ ປືນແກັບເນາະ. ຮະ ດັງບໍ່? ເອີ ດັງທົ່ວທຸກມຸມໂລກ. ໂດຍ ບໍ່ດັງແຕ່ພໍ່ໃຫຍ່ຄຳດີນີ້ແຫຼະ. ຜູ້ທາງນັ້ນ ປາໂດເນາະ ຮ້ອງລຳຟັງເພງ ມີຄວາມສຸກ. ປາໂດ ມີຄວາມສຸກໃນໂຕແລ້ວເນາະ. ຍາມເວີຍ ບໍ່ເຄີຍເຫັນກັນຈັກ 40-50 ປີ. ເອົາກັນໄລ່ເອົາ ເບິ່ງໜີບໄມກ່ອນເດີ ພາໄດ້ຍິນຟັງສຽງ. 1973 ເຈົ້າກໍໄລ່ເອົາ ດຽວນີ້ 2025 ກໍໄລ່ເອົາຕິ. 2025 ເອີ 73 73 ກັບ 2025 ມັນຖືກຈັກປີຊະ? ລົບໂລດ. ເອົາປີ 2025 ລົບເອົາ 1973 ມັນອອກໄລຍະທາງ ມັນກໍອອກໂລດ. ແຕ່ເຮົາບໍ່ຢາກລົບປັກ ພຸ້ນລະ. ເອົາລົບດູເຈົ້າ ເຮົາລົບບໍ່ເປັນໄດ໋ເຮົານະ. ເອົາ ເຈົ້າກໍລົບແຫຼະ ເອົາ ຮະ 1900 ປີ 2025 ດຽວເດີ 2025 ເອົາ ລົບ 73 ເປັນ ເຂົາບໍ່ເປັນ. ເອົາ ເຮົາບໍ່ເປັນແລ້ວ ເຮົາບໍ່ ເຈົ້າລົບໄປສອງ ປີ 1973 ເອົາ ລົບ ລົບ ພິມ 173 ກ່ອນແຕ່ວ່າ ອາດຈະໄປລົບເອົາ 2025 ມັນໃຫຍ່ກວ່າ 1973 ຕັ້ງ 2025 ກ່ອນ ຕັ້ງ 2025 ໂລດ. ເອົາແລ້ວ ແລ້ວລົບ ມາລົບ ລົບ ເອີ ໝໍນີ້ເອົາໂຕໃຫຍ່ລົບໂຕນ້ອຍ ມັນຊິໄດ້ ມັນກໍຕິດສູນແຫຼະ. ໃຊ່ລະ ເບິ່ງ ເບິ່ງ ເອີ ແລ້ວເຮົາບໍ່ຄ່ອຍເກັ່ງກັນນະເລື່ອງເລກນີ້. ແນ່ ນີ້ 2025 ນີ້. 2000 ນີ້ 205 ເນາະ 2 ລົບນີ້ 1900 ນີ້ 73 ນີ້ ອ້າວ ລົບໂລດ ແມ່ນໆ ຜິດແລ້ວ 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 ນີ້ ກ່ອນ ບັກຄວາຍ ຄົນຫຼືຄວາຍ 2000 ເອົາຕົວນ້ອຍລົບຕົວໃຫຍ່ ມັນກໍ 2000 25 ເອີ ລົບເນາະ 2025 ເອີ ລົບ ຂຽນຖືກແລ້ວບໍ່? ເອີ ນີ້ເດ້ 2025 ເອີ ເອົາ ລົບ ລົບຫຍັງ? 1973 1 1973 9 7 3 3 ເທົ່າເທົ່າໃດ? ເປັນໄລຍະທາງ 52 ປີ 52 ປີ ທີ່ວ່າບໍ່ໄດ້ເຫັນກັນນີ້ນະ ແລ້ວກໍຂາດການຕິດຕໍ່ເລີຍ ຂາດການຕິດຕໍ່ເລີຍ ມັນຊິຍາກຕາຍຊັ້ນເວົ້າ ໂອ້ຍ ມີແຕ່ຜູ້ໃດກໍເວົ້າວ່າຜູ້ນັ້ນຕາຍແລ້ວ ໝໍນີ້ກໍວ່າໝູ່ຂ້ອຍຕາຍແລ້ວ ທຸກຄົນວ່າຕາຍ ກູນີ້ບໍ່ແມ່ນເວົ້າດອກ ເຂົ້າໂຮງຮຽນກູບໍ່ໄດ້ຕົກອັນດັບສາມຈັກເທື່ອ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ກູເອົາມຶງໄປເປັນອາຈານສອນຢູ່ບ້ານຊະ ມັນຍາກ ໂອ້ຍ ສອນກໍໄດ້ ສອນການທະຫານມາເທົ່າໃດ ກໍຄືວ່າຊິມາສອນກະຕໍ້ນີ້ ແຕ່ວ່າ ເລື່ອງປືນເລື່ອງຟ້າກູສອນໝົດ ບໍ່ແມ່ນເວົ້າຂີ້ໂມ້ດອກ ແກງແປງມາຄວັນ ສອນກະຕໍ້ແບບຂີ້ໄຟດຳໆນີ້ ກູສອນໄດ້ລະດັບຫ້ອງເຈັດລົງມາ ກູສອນໄດ້ ໃຫ້ເຂົາເອີ້ນເສຍໜ້ອຍ ພາສາລາວແຮງເກັ່ງ ພາສາລາວນີ້ ອັນແລກ ແຕ່ກີ້ເຂົາຮ້ອງໄວຍາກອນເນາະ ຮຽນໄວຍາກອນ ໄວຍາກອນລາວກໍແຕ່ກີ້ ດຽວນີ້ເຂົາເອີ້ນວ່າຮຽນພາສາລາວ ອັນດຽວຫັ້ນແຫຼະ ຮຽນໜັງສືລາວ ເດີ ບ່າວຊື່ຫຍັງບ່າວ? ຊື່ບ່າວບຸນເຮົານະ ບ່າວບຸນບໍ່? ໂດຍ ບຸນພາລຸຍ ບຸນພາລຸຍ ບໍ່ແມ່ນ ບຸນຫຍັງຊະ? ບໍ່ມີໃຜໃສ່ຊື່ພາລຸຍ ລຸຍແລ້ວ ບັກອັນໜຶ່ງນຳພາລຸຍ ບໍ່ລຸຍເຮັດໄດ້ ເອົາ ຂຶ້ນພູຂຶ້ນຜາໄປເລື້ອຍໆ ເອີ ໃນໂລກໂຊຊຽວເຮົາ ໂດຍ ໂດຍ ອັນກ່ອນຊິມາພໍ້ລາວນີ້ກໍເມຍລາວດອກ ອັນນີ້ເຮົາກໍ ເອີ ເພິ່ນເອົາເມຍແປກໆ ຫັ້ນແຫຼະ ເຮົາໄປເອົາເພິ່ນ ເມຍເພິ່ນໄປອາບນ້ຳ ເມຍເພິ່ນໄປອາບນ້ຳ ແລ້ວກໍເລີຍເຫັນອັນນັ້ນ ກໍເລີຍເອີ້ນເຂົ້າໄປ ອັນວ່າເປັນລ່າມຢູ່ເຮືອນນັ້ນນະ ບັດນີ້ເພິ່ນຖາມວ່າ ຖາມເພິ່ນວ່າ ມັນກໍບັງເອີນໄປຫັ້ນແຫຼະ ແມ່ນບໍ່ລະ? ແມ່ນ ເຮັດຫຍັງມັນກໍບັງເອີນ ບັງເອີນມີເດັກນ້ອຍມັກ ກໍຊິຮູ້ຈັກກັນ ເຫັນບໍ່? ແມ່ນ ຄັນເພິ່ນບໍ່ໄດ້ເອົາເມຍເດັກນ້ອຍ ເພິ່ນເອົາເມຍຜ່ານມາເດ້ ບໍ່ໄດ້ ບໍ່ເຫັນເນາະ ບໍ່ເຫັນ ມັນມີບັງເອີນໄປ ເອີ ຜ່ານມາກໍເຂົາບໍ່ໄດ້ມາ ເຂົາບໍ່ ມາເຂົາກໍບໍ່ທັກທາຍເຈົ້າ ເຈົ້າເອົາເມຍຄົນສຳຄັນແມ່ນບໍ່ລະ? ອັນນີ້ມັນຂອງແປກ ເອົາແປກໆ ເຂົາກໍທາບທາມເຈົ້າ ເຂົາກໍອັນນັ້ນເຈົ້າ ມັນກໍດັງແລ້ວ ມັນກໍເຫັນບາດນີ້ ອ້າຍນ້ອງກໍດີ ຄັນບໍ່ເຊື່ອເຈົ້າຍັງຢູ່ແມ່ນເມຍເຈົ້າ ໃຜຈະໄປທາບທາມເຈົ້າ ມີຮອດເຮືອນເວລາພຸ້ນບາດນີ້ ສົມມຸດວ່າ ນ້ອຍຄືກັນໃດ ເອີ ນ້ອຍຢູ່ແລ້ວ ຂອງເຈົ້າມີເຮືອນໄປດອກ ເວລາມັນກໍຊິບໍ່ອັນນັ້ນປານໃດເນາະ ເອີ ແມ່ນ ບັດມານີ້ເຈົ້າບັດທຸກນີ້ນະ ຄົນທຸກໆ ມາເອົາເມຍເດັກນ້ອຍນີ້ນະ ມັນຈະໄດ້ ຄັນເມຍເດັກນ້ອຍມັນກໍຕ້ອງເສຍ ຕ້ອງເຮຍເຂົາ ແມ່ນບໍ່ລະ? ກູກໍເປັນເສຍເປັນເຮຍ ເສຍນີ້ຫວາ ເສຍຂີ້ຝຸ່ນໄຟ ໂອ້ຍ ເປັນບໍ່ບ່າວ ຈະວ່າຫັ້ນ ອັນແລກກໍມັນຊິດັງວ່າແຂງ ເປັນໃດ ເປັນໃດ ພໍອັນມາເຫັນໜ້າລາວຄັ້ງແລກນີ້ ກໍບໍ່ເປັນໃດ ກໍຮູ້ຢູ່ຂອງຄົນທຸກຄົນເຖົ້າເດ້ ກໍເຮົາສືບປະຫວັດກັນມັນແຈ້ງ ເຮົາກໍວ່າແມ່ນແລ້ວລະອ້າຍນ້ອງ ຂອງພໍ່ແມ່ກໍ ຄືອັນເຈົ້າສືບເລີ່ມຕາມຫາລາວຕັ້ງແຕ່ຜ່ານມາຈັກປີ ແລ້ວ? ໂອ້ ຫຼາຍ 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 ມັນຫາກມີແຕ່ວ່າຜູ້ນັ້ນກໍວ່າຈັ່ງຊັ້ນ ຫາກນ້ອຍນີ້ໄດ້ຍິນຊື່ແຕ່ເຫິງແລ້ວໃດ ຕັ້ງແຕ່ເພິ່ນເຂົ້າ ເພິ່ນລົງມາຕັ້ງແຕ່ວຽງພຸ້ນ ຕັ້ງແຕ່ພຸ້ນໃດ ມາຢູ່ວຽງເຂົາເຫັນເດ້ຊື່ນ້ອຍ ປ່ຽນຊື່ໃໝ່ຊື່ນ້ອຍເຂົາວ່າ ຕັ້ງແຕ່ຄາວໝໍຊິອົມລົງມາ ໂຮງຮຽນວຽງໄຊເຂົາຕັ້ງຍົກຍ້າຍລົງມາຢູ່ປາກເຊ ເອີ ໄດ້ຍິນ ບັດນີ້ເຮົາບໍ່ຈັກຊິນຳ ຂ້ອຍນັກຮຽນວຽງໄຊ ເກົ່າເດ້ ຂ້ອຍຄົນຮຽນວຽງໄຊ ມີໝໍນ້ອຍວ່າຊັ້ນ ຊື່ນ້ອຍ ຂອງບ້ານ ຄົນບ້ານຫີນລາດຈັ່ງຊັ້ນຈັ່ງຊີ້ ຫາກຈັກໝໍຊິຢູ່ໃສ ຈັກວ່າໝໍຊິເອົາເມຍຢູ່ຊຽງຂວາງ ຫຼວງພະບາງ ຫຼືວ່າເອົາເມຍຢູ່ໃສ ເຮົາກໍບໍ່ຈັກ ຫາກຮູ້ ຍ້າຍ ໃຜກໍໄປໃຜໄປມັນ ຮູ້ວ່າຊື່ ປ່ຽນຊື່ໃໝ່ຊື່ນ້ອຍຫັ້ນ ຮູ້ ບັດນີ້ມັນບໍ່ເຫັນ ມັນກໍແບບວ່າມິດໄປເລີຍຫັ້ນນະ ບໍ່ເຫັນໃນໂລກໂຊຊຽວ ເອີ ບັດນີ້ມາເຫັນໂລກໂຊຊຽວ ຊື່ນ້ອຍນີ້ ໂດຍ ຊື່ນ້ອຍ ແລ້ວບັດນີ້ຄົນບ້ານໃດເຫັນບໍ່ ຂ້ອຍຢາກຖາມຫັ້ນ ເຈົ້າຢູ່ບ້ານໃດ ໃຜອັນມາໃຫ້ເຈົ້າເບິ່ງນີ້ ເຈົ້າເຫັນເອງບໍ່? ອ້າຍຂ້ອຍໝໍນັ້ນເດ້ ໝໍຜູ້ທິດເພິ່ນນີ້ເດ້ ອ້າຍເພິ່ນອີກ ໝໍບຸນສີ ເອີ ໝໍສີ ເອີ ໝໍລິນນ້ອຍນີ້ເດ້ ເຫັນແລ້ວໝໍນ້ອຍ ໝໍວ່າ ເອີ ເຫັນແລ້ວໝໍບຸນ ໝໍວ່າ ກໍມາໃຫ້ລູກຂ້ອຍເບິ່ງ ມາໃຫ້ລູກຂ້ອຍເບິ່ງ ມັນກໍຂອງໝໍເວົ້າເດ້ ໝໍເວົ້າວ່າບ້ານເກີດເມືອງນອນຢູ່ຫັ້ນຢູ່ນີ້ເດ້ ບ້ານຫີນລາດ ດອນງົວ ເອີ ແຂວງ ຕ່າງແຕ່ວ່າແຂວງສາລະວັນ ເມືອງເລົ່າງາມ ແຂວງສາລະວັນ ແຕ່ມັນ ເອີ ແຕ່ກີ້ຫັ້ນມັນກໍແມ່ນ ແລ້ວແຕ່ໄປສົງຄາມ ດຽວນີ້ເຂົາແບ່ງເຂດແບ່ງແດນ ມັນຂຶ້ນກັບເມືອງຊະນະສົມບູນ ມັນໃກ້ທາງເມືອງຊະນະສົມບູນ ເຂົາກໍໂຍນມາພີ້ນະ ໂດຍ ເອີ ກໍເລີຍປ່ຽນຂຶ້ນ ເອີ ກໍເລີຍປ່ຽນຂຶ້ນ ບັດນີ້ກໍພໍດີລູກຂ້ອຍເອົາມາໃຫ້ຂ້ອຍເບິ່ງ ລູກເມຍຂ້ອຍເອົາມາໃຫ້ຂ້ອຍເບິ່ງ ຈັ່ງວ່າຂ້ອຍໂທຫາບ່າວຫຍັງ ຮະ ຜູ້ລາວມາສຳພາດ ບໍ່ແມ່ນເຈົ້າບໍ່? ເບີຂ້ອຍມີບໍ່? ທີມງານຂອງເຈົ້າ ບ່າວຕູນ ອັນ ເອີ ບ່າວຕູນ ບ່າວຕູນ ເອີ ໂທທາງເບີຫັ້ນ ໂທມາຫາບ່າວຕູນແຫຼະ. ຖ້າວ່າທາງ ເຟສ ລາວວ່າ ມື້ອື່ນຂ້ອຍຊິກຽມເຄື່ອງກຽມຂອງເຂົ້າໄປຫາລາວດອກ ພໍ່ຕູ້ປືນແກັບຫັ້ນວ່າຊັ້ນ. ລາວກໍເຂົ້າມາ ລາວກໍໂທຫາຂ້ອຍ. ບາດນີ້ໂທຫາຂ້ອຍມັນບໍ່ຕິດ ຈັກລະບໍ່. ໂດຍ. ຂອງຂ້ອຍເຮັດວຽກເດ້ ຂ້ອຍປະໄວ້ຢູ່ເທິງເຮືອນ ຂ້ອຍລົງເຮັດວຽກຢູ່ປ່າຢາງ ມັນບໍ່ຕິດ ຫຼັງບໍ່ຕິດຈັ່ງຊັ້ນແລ້ວ ຂ້ອຍກໍເຂົ້າເມືອບ້ານ. ບາດນີ້ລູກຂ້ອຍກໍ ມັນມີເຟສລາວເດ້ ເຟສບ່າວຕູນນະເດ້. ເຟສເຮົາ. ເຟສເຈົ້າບໍ່? ໂທມື້ນັ້ນໃດ ແນ່ ເຟສເຮົາ. ເຂົາເຈົ້າວ່າໂທເຟສເຈົ້າຫັ້ນ ຈັ່ງວ່າໄດ້ຖາມບ້ານເກີດເມືອງນອນເພິ່ນວ່າ ຖາມຊື່ວ່າຊື່ຈັ່ງໃດ ແຕ່ກີ້ຊື່ບຸນບອຍເພິ່ນວ່າ ນ້ອງເຮົາມີຄຳດີ ມີອ້າຍສີ ແລະມີໝໍທອງ ພໍ່ຂາວ ອັນນັ້ນອັນນີ້ຫັ້ນນະ ມັນກໍແມ່ນເບິດເດ້. ກໍລູກພໍ່ດຽວແມ່ດຽວເດ້. ໂດຍ. ແຕ່ວ່າຂ້ອຍກໍຢາກເຫັນ ຂ້ອຍຢາກເຫັນ ແລ້ວຂ້ອຍຢາກນຳມາເບິ່ງ ເຖິງພໍໄດ້ ນຳມາເບິ່ງ ເອົາເງິນແຕ່ 4-5 ລ້ານ ມັນໄດ້ກິນສອງສາມ ເບິດແລ້ວບໍ່? ເຮີ້ຍ ຕູ້ ມານັ່ງພິງຄຽງກັນນີ້ມາ ຊິໄດ້ໃກ້ໆ ໝົດໄດ້ເລີຍມາ ມາ ມາ ເຫັນກັນ ສະຫຼອງກິນ ມານັ່ງນີ້ ມານັ່ງນີ້ ຊື້ນັ້ນຊື້ ມານັ່ງພິງກັນໄວ້ ມານັ່ງໃກ້ໆກັນນີ້ ກໍໄດ້ນະ. ເບິດໄດ້ ບໍ່ມີເງິນ. ຜູ້ສາວນ້ອຍເປັນກະບຸງ ກວ່າກູອີກ. ໃຜ ຜູ້ສາວນ້ອຍສາວໃຫຍ່ ໃຫ້ນັ່ງໃກ້ກັນກ່ອນ ອ້າຍກັບນ້ອງເນາະ. ມີແຕ່ເມຍກູຄົນດຽວຫັ້ນແຫຼະ. ເມຍມັນເບິ່ງ ມັນຢ້ານເມຍຮ້າຍໄດ໋ນີ້ ເຫັນບໍ່? ມີແຕ່ເມຍ ຕູ້ເດ້ ຕູ້ເດ້ ຢ້ານເມຍຮ້າຍຢູ່ບໍ່? ຢ້ານໄດ໋ນີ້ຄົນ ນີ້ກໍຢ້ານຄືກັນແຫຼະ. ຂ້ອຍບໍ່ຢ້ານເດ້ບັກຫ່າ ຂ້ອຍກໍຍອມມັນຄືກັນ. ໂດຍ ໂດຍ. ເຮົາບໍ່ຢາກຢ້ານ ຢ້ານເລື່ອງໃຜເຮົາກໍບໍ່ຢ້ານເນາະ ແຕ່ວ່າຢ້ານມັນ ຢ້ານ ມັນຢ້ານ ມັນບໍ່ແມ່ນຢ້ານ ຢ້ານຄວາມມັນບໍ່ຖືກຕ້ອງ. ໃຫ້ກຽດເຂົາ ບໍ່ແມ່ນຢ້ານ. ໂອ້ຍ ໃຫ້ກຽດເຂົາ ເຮົາຜິດກໍເຮົາຍອມຜິດ ເຂົາຖືກ ເລື່ອງຢ້ານ ເຂົາກໍບໍ່ຢ້ານເຮົາ ເຮົາກໍບໍ່ຢ້ານເຂົາ ແຕ່ທຸກຄົນໃຫ້ກຽດກັນວ່າເທົ່ານັ້ນ. ໂດຍ. ເວົ້າສັບມັນມ່ວນໆຫັ້ນນະ. ມື້ຄືນນີ້ນອນນີ້ບໍ່ ຫຼືນອນພຸ້ນ? ນອນນີ້ແຫຼະ ເມຍເພິ່ນກໍນອນແກ້ພີ້ ເພິ່ນກັບຂ້ອຍກໍນອນນຳກັນພຸ້ນ. ມາຢາມກັນເດ້ ເຂົາວ່າ ບໍ່ໃຫ້ນອນບ່ອນອື່ນ ເມຍກໍຊິໃຫ້ໄປນອນບ່ອນອື່ນ ມັນບໍ່ໄດ້ເດ້ ເຂົາວ່າເຮືອນໂຕ. ຄັນເມຍໄປນອນບ່ອນອື່ນ ເຮົາລົງນອນ ເຮົານອນບ່ອນອື່ນດີກວ່າ ເຮົາຊິລົງນອນກະລາງ. ໂອ້ຍ ບໍ່ໃຫ້ນອນ ອົດເອົາຄືນດຽວຊິບໍ່ໄດ້ບໍ່? ມຶງມາຕັດຄວາມສຸກ ໄປແລ້ວເປັນຄືນແລ້ວ. ເອີ ຂາດແລ້ວບໍ່? ອ້າວ ແລ້ວມັນ ໂຕຂາດເຮົາກໍຂາດ ນ້ອງຊາຍຢູ່ຫັ້ນນະ ແມ່ນບໍ່ລະ? ຈະໄປເຮັດເພິ່ນເຮືອນນີ້ ມັນກໍນິ່ງນອມໆ ມັນກໍ ໂອ້ ບັກອັນນີ້ມັນເຮັດໃນຕົວທີ່ຕົວແດນນີ້ ຂ້ອຍຊິຖືບຕີນແປ້ວແລ້ວ ຂ້ອຍຊິວ່າ. ມື້ອື່ນນີ້ພາກັນເດີນທາງບໍ່? ເມືອແລ້ວມື້ອື່ນ ເພິ່ນບໍ່ເມືອ ຂ້ອຍກໍເມືອແຫຼະ ເພາະວ່າວຽກ ກູຢ້ານບໍ່ ກູບໍ່ເມືອນຳມັນແຫຼະ ມັນເງິນມັນໜ້ອຍ ເພາະວ່າວຽກຂ້ອຍມັນຫຼາຍເດ້ ວຽກຢູ່ພຸ້ນເດ້. ຫຼາຍແຕ່ມຶງບໍ່? ຫຼາຍເດ້ ດຽວນີ້ເລີ່ມເອົານ້ຳແລ້ວ ຢາງກໍດີນີ້ ບັດເມຍມັນຊິເຮັດໄຫວບໍ່ລະ ເຂົາຜູ້ຍິງ. ກໍລູກຊາຍເດ້ ລົດ ລູກຊາຍກໍສອງຄົນ ລູກຊາຍ ລູກສາວ ຄັນມັນຫຼາຍ ຮຽນທັງລູກໄດ້ມາຊ່ອຍ ລູກຊາຍ ລູກເຂີຍກໍວຽກເຂົາ ເຂົາຂີດຢາງພວກນັ້ນ. ຢາງນີ້ຂອງເຈົ້າເອງບໍ່? ບໍ່ ຢາງຫວຽດ ບໍລິສັດຍໍຕຽນເດ້. ເງິນເດືອນມັນກວ່າເງິນເດືອນພໍ່ອີກ 5 ລ້ານ 6 ລ້ານປະມານ ເຮົາມີແຕ່ 4 ລ້ານ. ບໍລິສັດຍໍຕຽນ ຢາງກະຊູຍໍຕຽນ. ບໍລິສັດນິຄົມມັນຕັ້ງຢູ່ກັບບ້ານຫັ້ນໂລດ ນິຄົມ 3 ແຕ່ນິຄົມໃຫຍ່ມັນຕັ້ງຢູ່ບ້ານຈຽງພຸ້ນ. ເຂົາເຮັດຫຍັງເຮີຢາງວ່າແທ້? ແມ່ນເບິດ ອີຫຍັງ ລົດລາງອີຫຍັງນີ້ ແມ່ນເບິດແຫຼະນີ້. ຢາງກະຕອກ ເອີ ຢາງຈັກທຸກຢ່າງ ນັບແຕ່ໂກບລົດໂກບລາງ ແມ່ນເບິດ ໂກບລົດ ຖົງຢາງ ຖົງຫຍັງແມ່ນເບິດ ແມ່ນເບິດ. ເວົ້າເລື່ອງຢາງ ເຮັດໄດ້ຫຼາຍຢ່າງ. ເຮັດຫຼາຍແນວ ຖະໜົນທາງຢາງເຮົານີ້ ບັດໄມ້ວິກນີ້ ທາງຢາງບໍ່ແມ່ນໃດ ບໍ່ແມ່ນບໍ່? ໂຕນັ້ນຫັ້ນບໍ່ນ້ຳມັນ ໂຕນັ້ນບໍ່ນ້ຳມັນ ໂຕມັນອັນດຽວມັນເສດເຫຼືອເດ້. ຢາງອັນນີ້ມັນຢາງອັນນັ້ນນະ ມີລາຄາ ເຂົາຈະໄປເຮັດອັນນັ້ນ ໂອ້ ບໍ່ໄດ້ ບໍ່ໄດ້ບໍ່? ຢາງໂຕນັ້ນເຂົາຕົ້ມເອົາຕ່າງຫາກ. ຢາງໂຕນັ້ນໂຕເຂົາກັ່ນຕອງນ້ຳມັນໂຕມັນເສດ ຈັກບໍ່? ນ້ຳມັນອັນໜຶ່ງມັນກໍ ນ້ຳມັນແຫ້ງ ມັນກໍເປັນນ້ຳມັນຍົນ ນ້ຳມັນແອັດຊັງ ນ້ຳມັນກະຊວນ ລົງມານ້ຳມັນດີນ ລົງມາແລ້ວກໍແມ່ນນ້ຳມັນເສດໂຕນີ້ນີ້. ເຫັນບໍ່ ມັນອອກ ມັນຢູ່ໃນທະເລ ມັນດຳ ມັນຫຍັງ ແລ້ວນ້ຳມັນເປື້ອນ ໂຕນັ້ນແຫຼະ. ຢາງກະຊູບໍ່ແມ່ນ. ໂດຍ. ຢາງກະຊູເຮັດຫຼາຍຢ່າງ ເຮັດທຸກຢ່າງເບິດ ນັບແຕ່ໝໍ້ແຫກແຕກກະໂປະ. ກໍໄມ້ວິກນີ້ແຫຼະ ໄມ້ວິກນີ້ເຮົາສຳນຶກເຫັນນີ້. ໂດຍ. ເປັນແກັດ ເປັນເຈ້ຍ ເປັນຫຍັງເພິ່ນນີ້ແມ່ນບໍ່ນີ້ ໝໍ້ນີ້. ໂອ້ຍ ເຮີ້ຍ ເຂົາບໍ່ໄດ້ວ່າມັນຊິວິດນີ້ ຊິມາຮ້ອນເຂົ້າ ຮ້ອນເຂົ້າ. ເອີ ມັນກໍວິດ ມັນບໍ່ມີແດດລະພຸ້ນ ແດດ ຈັກໜ້ອຍກໍວິດໄດ້ນີ້. ແຕ່ມັນຮ້ອນ ອ້າຍມັນຊື່ນີ້ ນັ່ງຢູ່ ບໍ່ ແຖວນີ້ຈັ່ງຮ້ອນກວ່າໝູ່ຂ້ອຍນະ. ແຖວຂ້ອຍບໍ່ຮ້ອນປານໃດ. ມຶງແນມໄປລະຍິບລະຍັບຢູ່ຫັ້ນ ມັນຄວາມຮ້ອນມັນເຂົ້າມາເລີຍ ເຂົາຮ້ອງວ່າແສງກະອິດອັນນັ້ນ. ມັນເບິດ ຂ້ອຍວ່າມັນເບິດ ມັນເບິດຕົ້ນໄມ້ເນາະ. ມັນເບິດຕົ້ນໄມ້ແລ້ວມັນຮ້ອນ. ແມ່ນ ມັນເບິດຕົ້ນໄມ້. ເຫັນບໍ່ ຕະກີ້ມັນມີໄດ໋ນີ້ ໄມ້ໃຫຍ່ນີ້ ໄມ້ບອກໄມ້ບົກ ເຫັນບໍ່ນີ້ ນີ້ ດົງຊ້າງດົງເສືອແລ້ວຕະກີ້ນີ້. ນີ້ມັນບໍ່ມີຕົ້ນໄມ້ແລ້ວ ມັນຮ້ອນ. ນີ້ແລ້ວ ເຮົາຖາງປ່າຖາງຫຍັງມັນກໍຮ້ອນນັ້ນນີ້. ນີ້ບ່ອນຊ້າງຕາຍຢູ່ນີ້ ເຂົາວ່າເທົ່າໃດບ້ານມາເອົາກິນນີ້ ເຂົາຍິງຊ້າງນະ ມັນທຳລາຍເລົ້າເຂົາ ທຳລາຍໃນຕະກີ້. ຕອນໄມ້ໃຫຍ່ ມັນກໍແມ່ນແຫຼະ ມັນມີແຕ່ພູແຕ່ຜານີ້. ສີ່ຫ້າບ້ານມາເອົາຊ້າງຕົວດຽວ ບໍ່ຢາກໝົດ ເຂົາເວົ້າ ຊີ້ນມັນນະ. ຊ້າງມັນໃຫຍ່ຕິ? ເອີ ຊ້າງໃຫຍ່ ຊ້າງພາຍ ຊ້າງນັ້ນ ມັນຈົກເລົ້າເຂົາ ມັນກິນເຄື່ອງຂອງເຂົາແລ້ວ ເຂົາອັນນັ້ນອັນນີ້. ແຕ່ເຫິງແລ້ວບໍ່? ເອີ ເຫິງແລ້ວ ດົນຫຼາຍປີ ແຕ່ໄມ້ໃຫຍ່ ໄມ້ຍູໄມ້ຍາງຍັງມີຢູ່ພີ້ນີ້ແຫຼະ. ຕອນນີ້ມັນດັບເບິດແລ້ວເນາະ. ຕອນນີ້ຊິມີຫຍັງກໍ ໜູຕົວໜຶ່ງກໍຍັງບໍ່ເຫັນເລີຍ. ຍັງພໍໄດ້ຢູ່ໄດ໋ນີ້ ແມ່ບົກ ເຮັດມາເຊັ່ນຄັກກໍໄດ້. ຫັ້ນແຫຼະ ກູຍັງວ່າ ແຕ່ເຂົາບໍ່ໄດ້ອັນນັ້ນ ເວົ້າເລື່ອງເຫຼັກສະຫວັນວັນເອົາໂລດໃດ໋ ຕອກເຫຼັກຕະປູບໍ່ໄດ້ ອັນນັ້ນມັນແຂງ. ເອົາຈັກສະຕິງມັນແລ້ວ ກູຢາກເຮັດ ວ້າຍ ເຮືອນກູແມ່ນບົກສອງລຳ ເຄື່ອງເຮືອນກໍ ໄດ້ແລ້ວ ໄດ້ແລ້ວ. ລົງໄປແຖວນັ້ນ ເຮັດຄາງເຮັດອັນຊິອອກຂີ້ວ່ານີ້ ນີ້ໄມ້ຕິດປອກຕິດເປັດ ບ່ອນໄມ້ຫຍັງນີ້ ໄມ້ບົກ ໄມ້ບົກຄືກັນບໍ່ນີ້ ນີ້ ພຸ້ນກໍໄມ້ບົກ ດິນຂອງພໍ່ເຖົ້າເຮົາໝົດລົງໄປພຸ້ນ ໄດ້ໝົດ ໄມ້ບົກ ຊ່ຳເຮືອນຫຼັງໜຶ່ງເຫຼືອແລ້ວ. ໄມ້ບົກລຳດຽວຢູ່ໄຮ່ຂ້ອຍ ໜອງຫີນຫັ້ນ ກໍຍັງໄດ້ເທົ່າໃດຫຼັງ. ດຽວນີ້ເຂົາບໍ່ເລືອກໄມ້ແລ້ວ ເພິ່ນເວົ້າ ເຂົາບໍ່ໄດ້ເອີ້ນໄມ້ບົກໄດ໋ ດຽວນີ້ເຂົາເອີ້ນໄມ້ເຕັມໄດ໋. ຈັກແລ້ວ ໄມ້ເຕັມບ້ານຂ້ອຍເອີ້ນ ເອົາມາເຮັດເຮືອນ ທົ່ວປະເທດ ເຮືອນໝໍໄທໄປເບິ່ງ ເບິ່ງຫຼັງກຸບ ໄດ້ຄື ທົ່ວປະເທດ ເຂົາຮ້ອງໄມ້ບົກໝົດ ໂຕໄມ້ເຕັມ ບ້ານຫີນລາດໂຕບໍ່ຮ້ອງໄມ້ເຕັມ ໄມ້ເຕັມ ເຂົາປ່ຽນໃໝ່ ໄມ້ບົກມັນຜິດ. ມຶງຊະບໍ່ປ່ຽນເປັນໄມ້ຂະຍຸງ ເວົ້າກັນເນາະ ບໍ່ໄດ້ພໍ້ກັນດົນ. ເຮັດແລ້ວ ກູບໍ່ໄດ້ຄິດຮອດມັນຈັກດີ ບໍ່ໄດ້ຄິດຮອດເລີຍບໍ່? ບໍ່ ມີແຕ່ມັນຄິດຮອດກູ ຈັງຫວະນັ້ນມັນມາຫາກູ ມັນຄິດຮອດກູ. ແມ່ນແຫຼະ ມັນບໍ່ເມືອ ກູບໍ່ໄດ້ໄປຫາມັນ ກູບໍ່ໄດ້ຄິດຮອດມັນ. ມາຫາມັນແລ້ວມັນຢາກເມືອ ຄືຜູ້ດຽວໂລດ ບໍ່ເມືອກໍສຸດຫົວແຕກມັນ ບໍ່ໄດ້ກ່ຽວແລ້ວ ບັດຂ້ອຍເຫັນລະ. ຮູ້ວ່າຍັງບໍ່ຕາຍເນາະ ບໍ່ຕາຍ ມັນຕາຍໄປແລ້ວ ຂ້ອຍຈະມາແຈກ. ມຶງເມືອພຸ້ນແລ້ວ ກູຈັ່ງຕາຍນະ ກູບໍ່ໄດ້ເມືອນຳມຶງ ກູກໍຕາຍ ຕາຍ. ຂອງເຟສມັນກໍມີແຫຼະ ເບີມັນກໍມີແຫຼະ. ຄັນກູບໍ່ໄດ້ເມືອນຳມຶງ ມື້ອື່ນ ບັກນ້ອຍຕາຍແລ້ວ ກູຈັ່ງຊິແຈກຢູ່ພຸ້ນວ່າ. ມຶງແຈກແລ້ວ ມື້ໜຶ່ງກູເກີດມາເປັນຄືເກົ່າອີກ. ກູຕາຍໄປແຮງນີ້ ກູຫາກໍເກີດນີ້. ຊັ້ນມຶງຊິຮູ້ບໍ່? ຫຼາຍ ແຈກເຂົ້ານີ້ ຫາກໍແຈກນີ້ບໍ່? ແຈກປິກນີ້ແຫຼະ ແຈກບັກບຸນເດືອນນີ້ນີ້ ເດືອນຈຽງເດືອນນີ້ນີ້ ບຸນມາ ອັນນີ້ນະ ບຸນໂນແອນ. ບຸນຮີດ ບໍ່ຄ່ອຍບຸນໂນແອນໄດ້ຮີດນີ້ ພະເຢຊູ ຕາຍຍັງ ກູບໍ່ທັນຕາຍແຈກ. ໂອ້ຍ ບໍ່ເຫັນຈັກເທື່ອ ເຂົາກໍແຈກ ເຂົາກໍຢ້ານມຶງບໍ່ໄດ້ກິນໄດ້ຢາກ. ບໍ່ຢາກກິນເຂົ້າກິນນ້ຳ. ເມຍກູໃດລາວໃຈບຸນໃດລາວ. ໃຈບຸນກໍບອກລາວຕິ ກູບໍ່ຕາຍງ່າຍນະ. ແຈກເບິດ ນັບແຕ່ນຳອີ່ພໍ່ນຳອີ່ແມ່ ລາວເຮັດເບິດ ນຳມຶງອີກ. ໂອ້ ແລ້ວຮູ້ແຕ່ນຳອີ່ພໍ່ອີ່ແມ່ ເຂົາຮູ້ວ່າລາວຕາຍ. ລຸງບຸນອີກ ອັນນີ້ຈະຮູ້ກູຕາຍຫຼືບໍ່ຕາຍ. ເຂົາກໍວ່າມຶງຕາຍແລ້ວ ເຂົາກໍແຈກແລ້ວເວີຍ ຢ້ານມຶງຫິວ ຢູ່ນະລົກ ຂອງກິນໄວ້ເຂົາກໍບໍ່ໃຫ້ ກູແຈກຊະ ອີ່ມໆ ວ່າ ກໍໄດ້ແຈກເຂົ້າໃຫ້ຊະ. ແຈກເຂົ້າ ສະແດງວ່າກິນອີ່ມກິນເຕັມແລ້ວ ຍັງເຫັນເນາະ. ແລ້ວບາດນີ້ບໍ່ມີຢາກແລ້ວ. ບໍ່ ກູກິນເຂົ້າບໍ່ຫຼາຍ. ບໍ່ ມັນກິນອີ່ມຄືນແລ້ວບາດນີ້ ຂອງມັນເຫັນກັນເລີຍເດ້. ເຫັນຮູ້ຈັກວ່າມຶງບໍ່ຕາຍເລີຍເດ້. ຄົນລາວເຮົາຮີດຄອງເພິ່ນນີ້ກໍແບບມຶງເວົ້າວ່າບ້ານເມຍມັນຮີດ ຮີດ ຮີດອີ່ຫຍັງກໍໄດ້. ມຶງວ່າຊື້ເປັດ ກູຊື້ແລ້ວເປັດເກີກ. ບໍ່ໄດ້ກິນບໍ່ເປັດເປີດຄືນນີ້? ເຂົາເພິ່ນວ່າບໍ່ກິນບໍ່ໄດ້. ກິນບໍ່ກິນໄກ່ຄືນ. ກິນແລ້ວບໍ່ໄກ່? ກິນແລ້ວ. ເຮັດກິນຢູ່ພຸ້ນແຫຼະເນາະ. ເຮືອນແມ່ເຖົ້າພຸ້ນແຫຼະ. ເຮັດກິນແລ້ວກໍໝູ່ຜູ້ລະມາຫຼາຍຄົນມັນກໍ ບາດນີ້ຄັນວ່າເພິ່ນມີຕຽງມີອີ່ຫຍັງ ຍັງວ່າກິນຢູ່ນີ້ກໍໄດ້. ບາດນີ້ອີ່ຫຍັງກໍບໍ່ມີ ຈະໄປ ຕຽງກູອັນໜຶ່ງ ກູບໍ່ມາຫັ້ນ ຕຽງກູແຫຼະໂຕໃຫຍ່ໆ. ໂອ້ ແລ້ວຢູ່ໃນຂ້າງລ່າງຜູ້ເຖົ້າພຸ້ນ ກໍເປັນຕຽງເຂົາຕິ ຢູ່ຂ້າງລ່າງເຂົາ. ເຂົ້າໃຈ ຕຽງເຂົາ. ມຶງຢາກເຮັດ ມຶງກໍເລື່ອຍໄປບົກໂລດເຮັດບາດນີ້. ຂ້ານເອົາມາຊື້ປະ ເລື່ອຍບົກເຮັດບັກຄັກໆໂລດຢູ່ນີ້ນີ້. ນອນເຢັນຕອກດີ ຫາດີມາຊື້ມາຈາກໄຟເຂົາມາຕອກເປັນດີເປັນດີ ມັນຈຶ່ງເຫຼືອມດີ ເຢັນດີ. ທັງພໍ່ນີ້ຈັກປີອາຍຸເຈົ້າຕອນນີ້ນະ? ຫ້ວຍ ມັນ 60 ປາຍຄືກັນນັ້ນແຫຼະ. ລຸ້ນກັນວ່າປະມານ 2 ປີນີ້. ເອົາ ອ້າຍນ້ອງບໍ່ເກີນ 2 ປີ ຄົນແຕ່ກີ້ ຄົນບໍ່ມີຢາຄຸມເດ້. ບັດແມ່ຂ້ອຍພະໄດ້ລູກທີ່ ປີລູກ ປີລູກ. ອັນນີ້ບໍ່ໄດ້ແມ່ນອ້າຍກົກບໍ່? ຮະ? ບໍ່ ບໍ່ ອ້າຍທິດຂ້ອຍນີ້. ຜູ້ທີສາມນີ້ ຜູ້ທີສີ່ໝົດ ຊຸດທ້ອງ. ເຈົ້າຄົນທີສາມ. ແລ້ວຜູ້ກົກ ມີອ້າຍສອງຄົນ. ຜູ້ກົກກໍຍັງບໍ່? ຍັງ. ອໍ ເຖົ້າແຮງແລ້ວ. ບັກໜຶ່ງ ບັກພັນໂທຢູ່ອັນນັ້ນໂທມານະ ລູກໃຜ ເຮົາຍັງຄິດວ່າ ມັນມີຫຼາຍນະ. ມັນມາໂທມາກ່ອນ ເຈົ້າ ໂອ້ຍ ລຸງເອີຍ ເຈົ້າຢ່າພາໄປນີ້ໄປນັ້ນເດີ ເຈົ້າໃຫ້ຫຼານຊິເອົາລົດຫຼານໄປຕ້ອນເມືອ ບັດຕົວເຈົ້າ. ໂອ້ຍ ຂ້ອຍວ່າ ແລ້ວຍາດຜູ້ອັນບໍ່ເຄີຍເຫັນກໍຕິດຕໍ່ຈາກເຈົ້ານີ້ບໍ່? ຈັ່ງວ່າແລ້ວ ມັນຂອງມັນ ເຮົາກໍເຄີຍຖາມໄປແຕ່ລະບ່ອນ. ໄດ້ຊັ້ນພັນໂທຢູ່ ເຮັດການຢູ່ທະຫານແຂວງຈຳປາສັກ. ບໍ່ ຄືລູກໆຫຼານໆ ອັນແບບ ອັນວ່າຕອນທັນໄດ້ ອັນວ່າ ອັນເຈົ້າທັນໄດ້ຕິດຕໍ່ມານະ ໂທໄປຕິດຕໍ່ດຽວນີ້ ມັນວ່າຍັງ ຄາ ໂທມາຫາທາງເຈົ້າກ່ອນບໍ່ ຈັ່ງໄດ້ໂທມາຫາລາວ ຈັ່ງມີເບີລາວຫັ້ນນະ. ບໍ່ແລ້ວ ທາງເຟສນີ້ແຫຼະ ທາງໝູ່ເຈົ້ານີ້ແຫຼະ ເຂົາເຫັນຢູ່ໂລກໂຊຊຽວນີ້ແຫຼະ. ຈັ່ງໄດ້ໂທມາຫາກັນ ເຂົາຈັ່ງໂທຫາ ເຂົາຈັ່ງມາ. ເຫັນນຳໝູ່ເຈົ້າສຳພາດ ເຮົານີ້ບໍ່ຮູ້ຈັກແລ້ວ ເຮົາບໍ່ຮູ້ຈັກໃຜແລ້ວ ເຮົາບໍ່ຮູ້ເບີລາວ. ເພິ່ນສຳພາດວ່າເພິ່ນຢູ່ ບ້ານ ຂ້ອຍຄິດວ່າບໍ່ມີພີ່ນ້ອງເລີຍແຫຼະ ຂ້ອຍວ່າຕາຍໝົດແລ້ວ ເຂົາວ່າ. ໝໍນັ້ນເວົ້າວ່າຕາຍໝົດ ອ້າຍເຈົ້າສອງຄົນກໍຕາຍ ນ້ອງຊາຍກໍຕາຍແລ້ວ ແມ່ຍັງເລີຍວ່າ ອະໂລຍອະລາຍເທົ່ານັ້ນ ບໍ່ມີແລ້ວວ່າ. ເອົ້າ ຄືເວົ້າແນວນັ້ນ ເຮົາວ່າບໍ່ ຊິພາກັນຕາຍບາດດຽວ. ເອີ ຈຸມລະບ່າວລະສາວຫັ້ນ ປ້າລຸງຫັ້ນຕາຍໝົດແລ້ວ ບໍ່ມີໃຜດອກ. ເບິ່ງເຮົາກໍຍັງເຖົ້າບໍ່ແຮງແຫຼະ ເພິ່ນບໍ່ຕາຍມັນຊິຢູ່ຫຍັງແຫຼະເນາະ. ເອີ ເຮົາລຸ້ນລູກລຸ້ນຫຼານເພິ່ນ ເຮົາກໍຍັງເຖົ້າແຫຼະ. ອັນນັ້ນລຸ້ນ ເອີ ອັນນັ້ນລຸ້ນພຸ້ນ ລຸ້ນພໍ່ລຸ້ນແມ່ເຮົາພຸ້ນ. ມຶງຢ່າເວົ້າ 100 ປາຍປີກໍຍັງບໍ່ຕາຍ ກໍຍັງ ເອີຍ ມັນກໍໜ້ອຍນັກ. ໃນ 100 ຄົນມັນມີຜູ້ໜຶ່ງສອງເທົ່ານັ້ນ. ມັນໜ້ອຍເນາະ. ເອີ ມັນໜ້ອຍ ມີໜ້ອຍ ພວກ 100 ກວ່າປີຫັ້ນ. ເຫັນບໍ່ ມີແຕ່ເບິດປະເທດລາວນີ້ ຄັນວ່ານາຍົກກໍມີແຕ່ທ້າວຄຳໄຕ. ເອີ ແນ່ ຄັນນັ້ນບໍ່ມີ ບໍ່ເຖິງ 100 ຄັນມີແຕ່ 70 80 50 60 ຕາຍແລ້ວ. ນາຍົກແຕ່ເກົ່າ. ເອີ ຄຳໄຕ ສີພັນດອນ ລູກຄຳໄຕນີ້ແຫຼະ 100 ປາຍປີ. ທົນກວ່າໝູ່ລາວ ສະໄໝລຸງໄກສອນ ສະໄໝລຸງໂຮຈິມິນ ໄດ້ເຮັດ ເຮັດພ້ອມ ກັບຝຣັ່ງ ກັບອັນນັ້ນ ມີແຕ່ລາວແຫຼະ ກັບຝຣັ່ງ ກັບເຢຍລະມັນ ກັບອັນນັ້ນ ເຂົ້າມາປະເທດລາວແຕ່ກີ້ ຍີ່ປຸ່ນ. ບາດນີ້ບ້ານເຮົາຫັ້ນແຕ່ກີ້ແຮງມີແຕ່ຄົນທຸກ ນີ້ເຮັດແບບນີ້ແຫຼະນີ້ ແບບມຶງນີ້ແຫຼະນີ້. ເຮັດຫຍັງແບບກູ? ອ້າວ ເຮັດໄຮ່ເຮັດພູ ປານ້ຳພ້າແລ້ວໃຈຂາດໂລດ. ກູເຮັດບໍ່ເປັນໄດ໋ຫຼໍ. ມັນກໍຕາຍ ແຕ່ວ່າຄົນເນາະ ຄວາມທຸກມັນບໍ່ໄດ້ຄືທາງທົ່ງເຂົາໃດ໋. ທາງທົ່ງເຂົາເຮັດນາຊ່ຳໜຶ່ງກໍມີແຕ່ລູກແຕ່ຫຼານເຮັດ ເອົາລູກເອົາຫຼານ. ເຫັນບໍ່ ຄົນທາງທົ່ງຫຼາຍ ຄົນເຖົ້າ ມັນຕົກລົງເຮົາໜ້ອຍໄດ໋. ໜ້ອຍນະ. ໄປເບິ່ງແມ່ບ້ານເຮົາບໍ່ໄດ້ມີແຕ່ຄົນເຖົ້າ. ໂດຍ ຊ່ຳເຮົານີ້ເຂົາກໍວ່າເຖົ້າແຫຼະ. ແມ່ນແຫຼະ ຊ່ຳນີ້ກໍ ຊິວ່າຈັ່ງໃດຊະ ດຽວຄົນເຖົ້າລື່ນໝູ່ເຮົານີ້ ອັນຊາວເມືອງຄົນເຖົ້າບໍ່ມີແລ້ວ. ກະຈີດມາແລ້ວ ມີແຕ່ໄປຢູ່ສະຫວັນ ກະຈີດຕາຍແລ້ວ ໄປຊາເມຍພຸ້ນ ກະຈີດ ກະຈີດຍ່ອຍ. ອັນວ່າເຈົ້າອອກຈາກພຸ້ນຈັກໂມງວານນີ້ນະ? 6 ໂມງ. 6 ໂມງເຊົ້າບໍ່? ເພາະວ່າຕອນມື້ກ່ອນລູກສາວເຈົ້າແຊັດມາບອກວ່າ ຢາກໄດ້ເບີເນາະ ຢາກໄດ້ເບີ ຄ້າຍໆເບີຕິດຕໍ່ນີ້ແຫຼະ ແຕ່ວ່າຊິອອກລົດ 3 ໂມງແລງ ກໍປາດໂທ້ 3 ໂມງແລງບໍ່ຮອດງ່າຍເດີວ່າ. 3 ໂມງແລງກໍມື້ເຊົ້າພຸ້ນແຫຼະ. 6 ໂມງ 7 ໂມງພໍດີມາຮອດຄົງເຊໂດນ. ອໍ ອັນນີ້ມັນຫ່າງຈາກຄົງເຊໂດນໄກເຕີບບໍ່? ປະມານ 20 ກວ່າຫຼັກ. ເອີ ແລ້ວກໍມາຂຶ້ນລົດເມຢູ່ຫັ້ນ ລົດທົວຢູ່ຫັ້ນ ລົດຕູ້ນະ. ລົດຕູ້ ໂອ້ ລົດຕູ້ມັນຈັ່ງໄວນີ້ເນາະ. ເອີ ລົດຕູ້ ແລ້ວກໍມາລົງຢູ່ຕະຫຼາດສະຫວັນນີ້ ມາລົງຄິວສະຫວັນ. ບໍ່ໄດ້ລົງອັນຢູ່ເຊໂນບໍ່? ບໍ່. ເອົາ ເພິ່ນຂຶ້ນຫຼັກ ເສັ້ນຫຼັກອັນນີ້ເລີຍ. ຂອງຖາມເພິ່ນວ່າ ໄປລົງຢູ່ຄິວໂລດ ຄິວສະຫວັນໂລດ ມັນກໍມີອັນນັ້ນ ລົດຫຍັງ ມີລົດທະຫານມາອີກ. ເອີ ມີລົດອັນ ມາຢູ່ ແຕ່ວ່າມັນໄກ. ເອີ ເນາະ ເຂົາບໍ່ນັ້ນໄດ໋ ລົງຢູ່ຫັ້ນລະ ລົງຄິວໄດ໋. ລົງຄິວມັນສຳບາຍ ໄປເອົາຂຶ້ນໂລດ ລົດຫັ້ນມັນລົງຢູ່ຫັ້ນ ມັນຖ້າລົດອີກຂອງເກົ່າ ລົດອອກມາແຕ່ສະຫວັນຂອງເກົ່າ. ເຫັນວ່າພວກມາຂຶ້ນຢູ່ເຊໂນນີ້ກໍບັກຫຼາຍໆ ມາແຍ່ຂີ່ກັນຢູ່ນີ້ແຫຼະ. ແຕ່ກີ້ມັນຄ່ອຍມາສີ່ຫ້າຄົນເທົ່ານັ້ນ ບາດມາເຊໂນນີ້ ເອີ ຈັກໄປຕໍ່ໃຜ ບາດນີ້ພວກມາແຕ່ໂຮງໝໍ ໂຮງໝໍມີໝົດ. ເອີ ເຕັມ ແຍ່ຂີ່ກັນຈົນແຂນສ່ວງມາຊິ ໂອ້ ແຂນສ່ວງແຂນຮ້າວ ແຂນສ່ວງໃກ້ຜູ້ສາວແຂນນະດອກ ກວ່າໃກ້ແມ່ເຖົ້າ ບໍ່ໃກ້ດອກ. ແບບໝໍນັ້ນເວົ້າ ແບບໝໍຫຍັງ ອັນໝໍລຳ ອັນຕະກີ້ຫັ້ນ ແຂນສ່ວງແຂນຮ້າວ ເປັນວິນເປັນຮາກ ເປີດດາກໃຫ້ແມ່ໃນລູກຫັ້ນ ວ່າດາກຂອງເອງເປີດບໍ່ໄດ້ບໍ່ ໝໍວ່າ ມັນບໍ່ແມ່ນດາກກູ ດາກຄົນດາກລົດ ເພິ່ນວ່າອີກ. ເອີໆ ນະ ເປັນວິນເປັນຮາກ ມັນເປັນວິນເປັນຮາກ ແລ້ວຄົນມັນແຍ່ກັນເນາະ. ບໍ່ແຂນສ່ວງແຂນຮ້າວກໍມີ ໃນໆກໍແຍ່ກັນ ມັນກໍເປັນວິນເປັນຮາກຕົວະ ເປີດດາກໃຫ້ແມ່ແດ່ລະວ່າ ມັນວ່າດາກເຈົ້າຂອງເອງເປີດກໍບໍ່ໄດ້ບໍ່ ໝໍວ່າ ມັນບໍ່ແມ່ນດາກຄົນ ວ່າດາກຫຍັງຊັ້ນ ດາກລົດບໍ່ຊັ້ນ ເພິ່ນວ່າອີກ. ອັນລວມມາແລ້ວຄ່າລົດລາງເບິດເທົ່າໃດບາດນີ້? ຄ່າລົດຫັ້ນບໍ່? ຜູ້ທີ່ 350,000. ເອີ ກໍບໍ່ແພງປານໃດເນາະ ທຳມະດາ. 150,000 ເອີ 250,000 250,000 250,000 ຈາກແຕ່ຄົງມາຫາອັນສະຫວັນນັ້ນ 150,000 ມາແຕ່ສະຫວັນ ສະຫວັນມານີ້ 100,000 ເປັນ 250,000 ຜູ້ທີ່ 250,000 ທຳມະດາຢູ່ ສອງຄົນມັນກໍ 500,000 ໄປມາກໍລ້ານ. ມັນ ອ້າວ ມັນກັບເມືອນີ້ອີກກໍເປັນ 500,000 ມັນຜູ້ດຽວກັບເມືອນີ້. ຄັນເຈົ້າເມືອກັບເມຍກໍ ເອີ ກໍເປັນແສນປາຍ 500,000 500,000 ເປັນລ້ານ ລ້ານປາຍພຸ້ນແຫຼະ ຄັນວ່າເມຍເມືອ. ແຕ່ວ່າຍັງບໍ່ຮູ້ວ່າເມຍຊິໄດ້ເມືອນຳຢູ່ບໍ່? ບໍ່ຮູ້ຄືກັນ ເມືອກໍເມືອ ບໍ່ເມືອແລ້ວກໍແລ້ວແຕ່ຈຸເພິ່ນ. ຂ້ອຍກໍບໍ່ໄດ້ບັງຄັບໃຜນະ ເຂົາມາຢາມຊື່ໆ. ໂດຍ ມາເຫັນ ຢາກເຫັນໜ້າເຫັນຕາກັນ ເຮົາບໍ່ໄດ້ເຫັນກັນເຫິງເນາະ. ມຶງເຫັນໜ້າແລ້ວມຶງຢ່າມາຫາກູຈັກເທື່ອໄດ້ບາດນີ້. ໂອ້ຍ ອ້າຍເອີຍ ຂ້ອຍບໍ່ມາດອກ ຂ້ອຍມາຂ້ອຍກໍບໍ່ມາດອກ. ຂ້ອຍຊິໄປພຸ້ນ ກຸງເທບພຸ້ນ ບ່ອນຂ້ອຍບໍ່ເຄີຍເຫັນພຸ້ນ. ເອີ ຕາຢູ່ກຸງເທບ ເອີ ໄປໄດ້ປີກາຍຂ້ອຍກໍໄປ ລົງຮອດຊົນບູລີພຸ້ນ ໄປຕົ້ມເຫຼົ້າຢູ່ຫັ້ນ 21 ວັນພຸ້ນ ໄດ້ເງິນ 20,000 ມາຍັດອີກ. ເຖົ້າແກ່ຮັກກູເທົ່າໃດ ໄປ 21 ວັນໃຫ້ຮອດ 20,000 ຄ່າລົດ 10,000 ໃຫ້ມາໃຊ້ມາຊອຍກໍ 10,000 ເຮັດຈັ່ງໃດຊະ? ເນາະ ແລະມຶງທຳງານດີ ເຂົາກໍເບິ່ງຢູ່ຫັ້ນແຫຼະ. ເລື່ອງວຽກກູ ເສຍດາຍຫຍັງເຖົ້າແກ່ ກູບໍ່ໄດ້ກຽດໄດ້ງານກູຫັ້ນ ຂໍແຕ່ເງິນເສຍຢ່າງ ແມ່ນບໍ່ແຫຼະ? ໂອເຄ ເງິນດີງານມັນກໍເດີນ. ແມ່ນນະ ຖ້າເງິນໄມ່ດີງານໄມ່ເດີນນະພີ່. ງານເດີນນະ ເງິນຈັ່ງດີ ມັນກໍວ່າຢ່າວ່າປີ້ນຫຼາຍ ເງິນດີງານເດີນຢູ່. ເງິນດີງານກໍເດີນ ແຕ່ວ່າ ເງິນດີຂ້ອຍບໍ່ເດີນກໍຊິຜິດໄປ ເຈົ້າເງິນໃຫ້ເງິນຂ້ອຍແຫຼະ. ໂອ້ຍ ອັນນີ້ ເຂົາ ກ່ອນເຂົາຊິໃຫ້ເງິນກໍງານເດີນກ່ອນໄດ໋ ເຂົາຈັ່ງໃຫ້ເງິນໄດ໋. ເງິນດີ ຕົ້ມເຫຼົ້າມື້ໜຶ່ງແປດໝໍ້ພຸ້ນ. ໝໍ້ອັນນັ້ນ ໝໍ້ແທ່ງໃຫຍ່ຫັ້ນ ເຮົາຕົ້ມດ້ວຍໄຟຟ້າ ເຮົາຕົ້ມດ້ວຍໄຟ ອາຍແກັສ. ສະບາຍເນາະ. ໝັກເຫຼົ້າອີກມື້ໜຶ່ງແປດຜຸຍ. ໝັກລົງໃສ່ຜຸຍ ສະໄໝໄປເຮັດງານຢູ່ໄທບໍ່? ມັນນ້ອຍໃດ ໂອ້ ເຈົ້າກໍໄດ້ໄປເຮັດຢູ່ພຸ້ນບໍ່? ໄປຫວ່າງ 2 ປີ 3 ປີຫຼັງນີ້ ຫວ່າງລູກຊາຍໄປປ່ຽນລູກຊາຍ ລູກຊາຍຈະມາຫຼິ້ນປີໃໝ່ສົງການນີ້ ບໍ່ ເຖົ້າແກ່ບໍ່ໃຫ້ເມືອ ເອົາຍາດຈະມາກ່ອນ ໃຫ້ເມືອ ກໍຈຳເປັນເອົາຂ້ອຍໄປ ແລ້ວກໍໂອນເງິນມາໃຫ້ 10,000 ຄ່າລົດເດ້. ໄປ 5,000 ກັບມາ 3,000 ປາຍ ກໍຍັງເຫຼືອຢູ່ ວ່າເພິ່ນໃຫ້ມາອີກ ກິນມາອີກ 10,000 ອີກ. ໂອ້ ລູກຊາຍມີຈັກຄົນເຈົ້າທັງເບິດ? ລູກຊາຍສອງ ຊາຍສອງ ເບິດໃນເຮືອນຂ້ອຍຫົກຄົນ ຍິງສີ່ ຊາຍສອງ. ໄດ້ສ້າງຄອບຄົວໄປແລ້ວ ສ້າງຄອບຄົວໄປແລ້ວ ຍັງແຕ່ລູກຊາຍສອງຄົນ ຍັງເວົ້າຢູ່. 20 ປາຍປີແລ້ວ 25 26 ປີແລ້ວ ບາງນີ້ຍັງບໍ່ທັນເອົາເມຍ. ລູກກົກບໍ່? ເອື້ອຍອີຜູ້ມັນໂທຫາໝູ່ເຈົ້ານີ້ເດ້ ເອື້ອຍອີແດງນີ້ເດ້. ອ້າຍອີແດງນີ້ ບັກນັ້ນ. ບັດນີ້ຍັງກັບນ້ອງມັນອີກ 18 ປີນີ້ ບັກເຕີຍນີ້ ຍັງ ຜູ້ຍິງນັ້ນ ຜູ້ຍິງໄດ້ໝົດ ສ້າງຄອບຄົວໝົດແລ້ວ. ເຫຼືອແຕ່ອ້າຍ ຍັງແຕ່ອ້າຍກັບນ້ອງ. ຫົກຄົນເນາະ. ທາງປະຕູກໍມີສີ່ຄົນເນາະ. ສີ່ ສີ່ ສີ່ບັກຕາຍຊ້າງນີ້ແຫຼະ. ຄິດວ່າມັນຕາຍແລ້ວກໍຍັງຊ້າງຢູ່ຊິຫຼາຍ ມັນຢາກຕາຍຄົນຄືກູນີ້ ມັນໄປເບິດ ຢູ່ໃສກໍດີບໍ່ມີຕາຍ. ຄິດວ່າຕາຍໝົດແລ້ວ ຍັງແຕ່ກູຜູ້ດຽວແລ້ວ. ສາຍນ້ຳອູ ບໍ່ຮອດໄປຕຶກແຫພຸ້ນ ລ່ອງຊ້ອນພຸ້ນ ຍັງບໍ່ຕາຍ ຫຼວງພະບາງກໍໄດ້ ໄດ້ປາແຂ້ມາຂາຍອີກໃຫ້ບ້ານໂຄກບ້ານມ່ວງ 11 ໂລພຸ້ນ. ແຕ່ກີ້ນີ້ຄົ້ນຄວ້ານີ້ ຄົ້ນຄວ້າຫາຕາມຄ້າຍທະຫານບໍ່? ຄົ້ນຄວ້າຫາ ມີແຕ່ສືບຕາມທະຫານ ສືບນຳທະຫານ ບໍ່ແມ່ນ ເຮົາສືບຫາບ່ອນທະຫານ ບ່ອນກອງນັ້ນກອງນີ້ ກໍວ່າບໍ່ມີຫັ້ນນາ. ມາມີ ມາຮູ້ຈັກແຕ່ວ່າພວກວຽງໄຊລົງມາຕັ້ງຄ້າຍທຳອິດ ເຂົາວ່າມີຄົນຊື່ນ້ອຍ ຂ້ອຍກໍໄດ້ປາກໄດ້ເວົ້ານຳໝູ່ຂ້ອຍນີ້ແຫຼະ. ຫາກຈັກໝໍໄປຕົກຢູ່ໃສ ໝໍນັ້ນກໍວ່າ ຢູ່ວຽງໄຊກໍໄດ້ຈັກ ຊື່ນ້ອຍ ຫາກແຕ່ໝໍກໍວ່າ ໝໍກໍວ່າໝໍຊື່ບຸນ ແຕ່ກີ້ເຮົາມາປ່ຽນຊື່ໃໝ່ ຊື່ນ້ອຍ. ບາດນັ້ນກໍຂ້າຫັນມາກໍ ເຮົາກໍບໍ່ໄດ້ຕິດຕໍ່ເລີຍ ບໍ່ຮູ້ເລີຍ ປະເລີຍບາດນີ້ ປະແລ້ວກໍບໍ່ຈັກແຫຼະ. ມັນເມື່ອຍແລ້ວກໍເຊົາ ມັນກໍເລີຍຕັດສິນໃຈແຈກເຂົ້າຫາເລີຍ. ມັນຢາກມາກໍມາ ມັນບໍ່ຢາກມາກໍສຸດ ມັນບໍ່ມາກໍມັນຕາຍໝົດເທົ່ານັ້ນແຫຼະ. ແຈກເຂົ້າໃຫ້ເລີຍ ຂ້ອຍບໍ່ໄດ້ແຈກເດ້ ເມຍຂ້ອຍບໍ່ໄດ້ແຈກ ຂ້ອຍຊິແຈກຫົວແຕກ ເພິ່ນຢາກຕາຍຫິວກໍສຸດດອກ. ເມຍຂ້ອຍລະວ່າ ໂອ້ຍ ອີ່ຕົ້ນລາວ ລາວມາຢູ່ຫັ້ນກໍຈັກປີ ໄດ້ໄປໄດ້ເຄີຍ ກໍບໍ່ເຫັນຈັກເທື່ອໂຜ່ມາ ລາວກໍແຕກ ເຮັດນຳອີ່ແມ່ ເຮັດນຳພໍ່ ແລ້ວກໍໄດ້ຫົວແຕກຄົນ ຈະວ່າເຫັນໂຜ່ໂຜ່ໃນໂຊຊຽວ. ແຈກກູບໍ່ທັນຕາຍ ແຈກກູຍັງ ແຈກກ່ອນແດ່ ຍາກເຕີບເຍີະ ເຕີບເຍີະ ກິນອ້າຍໄດ້ບໍ່ຄົນນະ ເຕີບເຍີະ ເຕີບເຍີະ ຫີບຟືນແກັບ ສົມເຂົາວ່າປະຕູຟືນແກັບ. ໄປຫາກິນກໍເອົາເປັນຕອນເປັນເຂົ້າມາແລ້ວມາແຈກ ກູກິນໄດ້ບໍ່ອ້າຍມັນ? ນ້ຳເຢັນໆ ໃຈເຢັນໆ ໂອອິຊິບໍ່? ໂດຍໆ ເອັມຮ້ອຍໃຫ້ປະຕູນະ ລາວຊິໄດ້ອັນ ໂອອິຊິ ເອົາ ເອັມຮ້ອຍ ເຈົ້າໄທມັກ ເຈົ້າຊິ ນີ້ຕັບໆ ບໍ່ໄດ້ດອກ ອັນນີ້ໄວ້ໃຫ້ເມຍກູເດີ. ເມຍມຶງແຫຼະ ສາມຄົນ ກິນສະແຕັກສອງແກ້ວ ສາມ ໂອ້ ກູກິນແກ້ວດຽວແຫຼະ ສາມຄົນກໍ ໂອ້ ຮັກເມຍຂະໜາດ ໄວ້ເມຍກູເດີ. ແນວມ່ວນກໍບັງມ່ວນຢູ່ນຳເຂົາ ມ່ວນ ລະວັງເຂົາກິນບໍ່ໄດ້ນີ້ ລ້ຽງເຂົາບໍ່ດີ ເຂົາບໍ່ໃຫ້ເຮັດກໍບັງມ່ວນ ລະວັງເຂົາສົບກໍບັງໄມ້. ເປັນຫຍັງກູບໍ່ປະເມຍໄດ້ບັດນີ້ ເບິ່ງໄດ້ເອະ ອັນນັ້ນບໍ່ ໄດ້ລົດວີໂກ້ບໍ່? ມັນບໍ່ມີນະ ຕາຍເກີດສາມຊາດ ມັນບໍ່ໄດ້ດອກ ມັນບໍ່ຫາເງິນເອົາ. ເຕັມ 150 ແຕ່ກໍໄປຢູ່ໃນບໍລິສັດຄືເຂົານີ້ ບໍລິສັດຊື້ໃຫ້ຂີ່ ສີຂາວ ໂອ້ ບໍ່ມີອະໄລນະ ນະ. ບ້ານເຮົາກໍມີຫຼາຍຄົນນະໄດ໋ ວີໂກ້ ເດັກນ້ອຍໆເກີດວານນີ້ກໍຍັງມີວີໂກ້ເດີ. ເຂົາມີເງິນ ເຈົ້າຊິເຖົ້າຊິຕາຍ ມື້ອື່ນມື້ຮືກໍບໍ່ມີ ເຈົ້າບໍ່ມີເງິນ. ຂ້ອຍບໍ່ມີ ຂ້ອຍຄົນໃຊ້ຫຼາຍໝູ່ຂ້ອຍ. ມຶງບໍ່ຢາກຊື້ ບໍ່ຢາກຊື້ເນາະ ບໍ່ຢາກຊື້ ບັກນີ້ ຄັນມັນຢາກຊື້ມັນມີແລ້ວ ເຂົາຮ້ອງເຖົ້າແກ່ບ້ານຫິລາດແລ້ວ. ບໍ່ມີປັນຍາຊື້ຄືເຂົາແລ້ວ. ຜູ້ສາວທົບປະມືນີ້ກໍຍັງມາຫານີ້ ເສຍເງິນນຳຜູ້ສາວກໍບໍ່ແມ່ນງ່າຍ. ມັນບໍ່ມີນະ ມັນເວົ້າເອງ ມັນບໍ່ຄືມັນດອກ ມັນເຫັນບໍ່ ເອົາອີ່ຫຼີໄດ້ອີ່ຫຼີເນາະ. ເຮົາຊື້ໂທລະສັບທາງໂທລະແມວ ບໍ່ມີອີ່ຫຍັງ ຜູ້ດີຊື້ ຜູ້ດີມີຄວາມລະແວງກັນຊື່ໆ. ຕາຍຍ້ອນຫຍັງ ເຂົາເອີ້ນຄັນຂ້າງ ຕາຍຍ້ອນສຽງຫາ. ເຮົາບໍ່ມີຫຍັງດອກ ເຮົາເວົ້າຕະຫຼົກ ວ່າກູຊິເວົ້າສູ່ຟັງຊະໂຕນັ້ນ ກົບຕາຍຍ້ອນປາກ ຫັ້ນແຫຼະ ຄັນຄາກຕາຍຍ້ອນສຽງ. ຄັນມັນບໍ່ຮ້ອງກໍຄົນບໍ່ເຫັນມັນ ເອບໆ ໄຟເຂົາແດກໄປໃສ ຄັນຄາກຄືກັນ. ຄັນຄາກເປັນຈັ່ງໃດບາດນີ້? ເອົາຕົວເຂົາຫຼອກ ຄັນຄາກມັນເປັນຮ້ອງສຽງກ້ອງ ກໍສຽງມັນນະ ເຂົາຍິນສຽງມັນ ເຂົາກໍກ້ານໄປໃສ ກໍເຫັນໂຕມັນຢູ່ຫັ້ນກໍຕາຍແຫຼະ ຄົນເຫັນນະ. ເອີ ມັນຮ້ອງລອກໆ ບໍ່ ຄັນຄາກ. ລອກໆ ມັນຮ້ອງໃຫ້ລອກ ເອບໆ ໃຫ້ລອກໂຕມັນ ມັນສັ່ງລອກມາຕະຫຼອດນະ ລອກໜັງໃນໝໍນັ້ນ ຄັນບໍ່ລອກໜັງເບື່ອເດ້. ເອີ ຄັນຄາກ ບັດກົບເດ້ ເອບໆໆໆ ມັນບໍ່ແມ່ນເມບເມບ. ເອົາ ຊັ້ນເນາະ ດຽວໃຫ້ອັນນ່າ ທາງອ້າຍນ້ອງເພິ່ນນັ່ງລົມນັ່ງຄຸຍກັນກ່ອນ ບໍ່ໄດ້ພໍ້ກັນດົນເນາະ. ກໍດີມຸກດີໃຈເນາະ ຕູ້ເນາະ ໄດ້ ສະບາຍດີ ພໍ້ທັງອ້າຍແລ້ວ ຍັງບໍ່ທັນໄດ້ຕາຍ. ຄືເກົ່າ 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 ຄືເກົ່າ. ຮ້ອງຢູ່ເດ້ ຄຸຍນີ້ມັນຊິອັນນັ້ນ. ເອົາເນາະ ເຫັນເສັ້ນເຫັນເອັນເບິດ. ເອີ ມັນແຂງແຮງບໍ່? ເອີຍ ເຈົ້າກໍເສືອວຸ່ນວາຍ. ໄປ ເອົາອັນ 50 ເທື່ອໄປ ທະຫານເກົ່າ. 50 ເທື່ອ ລາວຈະໃຫ້ເຂົ້າສອບໜຶ່ງໂລດນີ້ ຄັນມຶງໄດ້ 50 ເທື່ອ ລາວໃຫ້ໂລດເຂົ້າສອບໜຶ່ງ. ນີ້ບໍ່? ອັນນັ້ນ ຄັນມັນເຮັດໄດ້ 50 ເທື່ອ ຈະເອົາເຂົ້າໃຫ້ມັນສອບໜຶ່ງໂລດ. ຕາຍ ເທົ່າໃດມັນ 100 ບໍ່ນີ້? ເອີ 100 ໄດ້ເດ້ ຜູ້ເຂົາໄດ້. ໄດ້ແລ້ວ ຕະກີ້ກູກໍໄດ້ ອາຍຸມັນນ້ອຍແນ່ ອາຍຸ 20 ປາຍ. ເຈົ້າກໍວ່າເຈົ້າເກັ່ງ ແຕ່ເຈົ້າຈັ່ງໄດ້ຈັ່ງຊີ້ເນາະ ເຈົ້າກໍໃຫ້ມັນໄດ້. ນີ້ໃຜໄດ້ສ່ຳກູ ບໍ່ມີດອກສ່ຳມຶງ. ເອົາແມ່ ຄັນມຶງ ໄດ້ ໂອ້ຍ ກູໄດ້ຮອດ 20. ໂດຍ 100 ໄປ ໄປຊະເນາະ ໃຫ້ເພິ່ນ ໂຊກດີ ໂຊກດີ ບ່າວໂຊກດີ. ໄປ ໄປເນາະ ໄປຊະເນາະ ພີ່ນ້ອງເອີຍ ແດດຮ້ອນຊ້ຳ. ໄປຊະພີ່ນ້ອງ ສຳລັບຄລິບນີ້ກໍລ່ຳລາເດີຈ້າ ພີ່ນ້ອງເອີຍ ມາຖາມຂ່າວ ຖາມຂ່າວ ພີ່ນ້ອງເອີຍເນາະ ເພິ່ນກະໂອ້ລົມກັນຕາມພາສາອ້າຍນ້ອງ ພີ່ນ້ອງເອີຍເນາະ. ໄປ ສຳລັບມື້ນີ້ໄປກ່ອນ ພົບເຈີກັນໃໝ່. ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.